ສະບາຍດີ ມາມື້ນີ້ຊິພາພີ່ນ້ອງມາເຮັດແໜມ ຫຼືວ່າຍໍຈືນເນາະ. ສູດນີ້ເປັນສູດທີ່ແມ່ຄົວເຮັດຂາຍປະຈຳເນາະ ແຊບຫຼາຍ ຜູ້ໃດກໍກິນກໍຕິດໃຈ. ສຳລັບສູດແລະວິທີເຮັດ ເຮົາມາຕາມມາຊົມກັນເບິ່ງເລີຍ. ຕັ້ງໝໍ້ແລ້ວກໍໃສ່ນ້ຳມັນລົງໄປ ແລ້ວກໍຊິໃສ່ຫອມບົວໃຫຍ່ ຫອມບົວໃຫຍ່ນີ້ໃສ່ສີ່ຫົວເດີ້. ສ່ວນໂຕນີ້ກໍຊິແມ່ນປົວຣູ ຫຼືວ່າຕົ້ນກະທຽມຝຣັ່ງເນາະ. ຜູ້ໃດບໍ່ມີບໍ່ໃສ່ກໍໄດ້ ໃສ່ກະທຽມແທນໄດ້. ຕົ້ນປົວຣູນີ້ຂ້ອຍໃສ່ສອງຕົ້ນເດີ້. ແລ້ວກໍຂົ້ວຜັດໄປໃຫ້ມັນສຸກ ໃຫ້ນ້ຳປົວຣູມັນອອກນະພີ່ນ້ອງ. ໄດ້ຂົ້ວຜັດໃຫ້ຫອມຫົວໃຫຍ່ກັບປົວຣູມັນສຸກແບບນີ້ຫັ້ນນະ ຖືວ່າໄດ້ແລ້ວເນາະ. ແລ້ວກໍປະໄວ້ໃຫ້ມັນເຢັນ. ຂັ້ນຕອນຕໍ່ໄປເຮົາກໍຕຽມໄປປະສົມເລີຍ. ເຄື່ອງປະສົມເຮົາກໍຊິມີໝູບົດນີ້ 1 ກິໂລ ແລ້ວກໍຊິໃສ່ກຸ້ງເນາະ. ກຸ້ງບົດນີ້ຂ້ອຍໃສ່ 600 ກຣາມ. ຜູ້ໃດບໍ່ກິນໝູໃສ່ໄກ່ກໍໄດ້ເດີ້. ສ່ວນໂຕນີ້ກໍຊິແມ່ນແຄຣອດບົດເນາະ ໃສ່ລົງໄປ 300 ກຣາມ. ໃສ່ຜັກຫຼາຍໆຈຶ່ງແຊບ. ໂຕນີ້ກໍຊິແມ່ນຕົ້ນຫອມທີ່ເຮົາຜັດເມື່ອກີ້ ຫຼືວ່າຂົ້ວເມື່ອກີ້ລົງໄປ. ຕ້ອງປະໄວ້ໃຫ້ມັນເຢັນໜ້ອຍໜຶ່ງເດີ້. ໂຕນີ້ກໍຊິແມ່ນເຫັດຫູໜູ ໃສ່ລົງໄປ 50 ກຣາມ. ໂຕນີ້ກໍຊິແມ່ນເສັ້ນລ່ອນ ເສັ້ນລ່ອນນີ້ໃສ່ສາມມັດເດີ້ ກໍປະມານ 150 ກຣາມນັ້ນແຫຼະ ມັດໜຶ່ງກໍ 50 ກຣາມ. ໃສ່ໄຂ່ໄກ່ລົງໄປສີ່ໜ່ວຍ. ສາມ ຂ້ອຍນ້ອຍໂພດບັດນີ້. ສ່ວນໂຕນີ້ກໍຊິແມ່ນຜົງຄະນໍໄກ່ ໃສ່ໜຶ່ງບ່ວງແກງ, ນ້ຳຕານນີ້ໃສ່ໜຶ່ງບ່ວງແກງ ຕັດຄວາມເຄັມເນາະ. ສ່ວນໂຕນີ້ກໍຊິແມ່ນນ້ຳມັນຫອຍ ໃສ່ລົງໄປສອງບ່ວງ. ນ້ຳປານີ້ໃສ່ລົງໄປສອງບ່ວງ ປະມານນີ້. ພິກໄທໃສ່ລົງໄປຕາມໃຈມັກເດີ້ ຂ້ອຍໃສ່ປະມານສອງບ່ວງກາເຟ. ຂັ້ນຕອນຕໍ່ໄປກໍຊິຊາວເນາະ ຄົນໃຫ້ເຄື່ອງປະສົມມັນເຂົ້າກັນດີ. ຜູ້ໃດຢາກໃສ່ຜົງນົວກໍສາມາດໃສ່ໄດ້ເດີ້. ສຳລັບຂ້ອຍຫັ້ນປຸງສ່ຳນີ້ກໍນົວແຊບລະ. ໃສ່ແໜມ ຫຼືວ່າຍໍຈືນມັນຈະອອກຫວານນົວເນາະ ເພາະວ່າແຜ່ນຍໍຈືນມັນຈະອອກເຄັມເດ້ ມັນຈະເຄັມນະ. ສະນັ້ນເຮົາຕ້ອງບໍ່ໃສ່ເກືອຫຼາຍເນາະ ປຸງເຄັມນະ. ອີກຢ່າງເຮົາກໍຊິກິນກັບນ້ຳຊອດຫອມໆ. ຂັ້ນຕອນນີ້ຜູ້ໃດຢາກຊີມກໍເອົາກ້ອນນ້ອຍໆແບບນີ້ ເອົາໄປອຸ່ນໃນໄມໂຄຣເວຟ ຫຼືວ່າໄປປີ້ງໃນໝໍ້ຂ້າງກໍໄດ້. ຊີມເບິ່ງລົດຊາດຕາມເຮົາມັກເຮົາກິນນະ ປຸງຕາມລົດຊາດເຮົາມັກເຮົາກິນເນາະ. ແຜ່ນຂ້ອຍຊິຫໍ່ ຂ້ອຍໃສ່ແບບນີ້ເດີ້ພີ່ນ້ອງ. ວິທີຫໍ່ ເຮົາກໍເອົາໄປຊຸບໃນນ້ຳແບບນີ້ ແລ້ວກໍເອົາຂຶ້ນເລີຍ ນ້ຳອຸ່ນທຳມະດານີ້ແຫຼະ. ຊຸບນ້ຳແລ້ວກໍເອົາໄປວາງໃສ່ໃນແພສະອາດແບບນີ້ເນາະ. ປະມານນີ້ ບໍ່ຕ້ອງໃຫ້ມັນນິ້ມຫຼາຍເດີ້ ປະມານນີ້ໄດ້ ນ້ຳມັນຫາກຊິດູດເຂົ້າໄປເອງ. ຫໍ່ກໍໃສ່ຫໍ່ລະບ່ວງແບບນີ້ເນາະ. ຫໍ່ກໍຫໍ່ແບບນີ້ງ່າຍໆ ພັບແບບນີ້ສອງລອບ ແລ້ວກໍພັບທັງສົ້ນແບບນີ້ເນາະ. ຜູ້ໃດສະດວກແບບໃດ ເຮົາກໍຈັດແບບນັ້ນ ເຫັນບໍ່? ປະມານນີ້. ອັນນີ້ຄືກັນ ພະຍາຍາມຫໍ່ໃຫ້ມັນແໜ້ນເດ້ ພັບແບບນີ້ ເຫັນບໍ່? ແຜ່ນໝ້ຽງເຮົາຈະບໍ່ເລະຫຼາຍນະ. ນີ້ເຮົາກໍຊິໄດ້ແຜ່ນແໜມແບບນີ້ເນາະ ຫໍ່ແໜມແບບນີ້ນະ ເຮັດໄປເລື້ອຍໆຈົນໝົດ. ບາດນີ້ເຮົາກໍໄປທອດ ທອດກໍອຸ່ນນ້ຳມັນ ແລ້ວກໍເອົາລົງໄປທອດແບບນີ້. ເຮົາຈະບໍ່ທອດໃຫ້ມັນສຸກເລີຍນະພີ່ນ້ອງ ສຸກພໍໃຫ້ປະມານ 70 ເປີເຊັນນີ້ແຫຼະ ໃຫ້ແຜ່ນຍໍມັນສຸກຫັ້ນນະ ເພາະວ່າເຮົາຊິເກັບໄວ້ໃນຕູ້ແຊ່ແຂງເນາະ ເກັບໄວ້ກິນດົນນະ. ເດ້ພີ່ນ້ອງ ທອດບໍ່ຕ້ອງໃຫ້ມັນສຸກຫຼາຍເດ້ ພໍໃຫ້ແຜ່ນແໜມມັນສຸກແບບນີ້ຖືວ່າໄດ້ ເອົາຂຶ້ນເນາະ ເພາະວ່າເຮົາຊິເອົາເຂົ້າໄວ້ໃນຕູ້ແຊ່ແຂງ ບາດເຮົາຊິກິນ ເຮົາຈຶ່ງມາທອດກິນໃຫ້ມັນສຸກກອບນະ ປະມານນີ້ໄດ້ແລ້ວ.